ລູກບໍ່ມາເທື່ອ? ບໍ່ມາອ້າຍ ນ້ອງ ແຕ່ເຊົ້ານີ້ນ້ອງໄປຊອກພຸ້ນ. ກັບມາບໍ່ເຫັນ ນ້ອງໄປນີ້ ນ້ອງຍ່າງໄປທາງເກົ່າຫັ້ນ ໄປອອກພຸ້ນ ແລ້ວນ້ອງຍ່າງມາບໍ່ເຫັນ ໄປຊິໂດຮູ້ອ້າຍຈັກ. ບໍ່ຊ່າງຊິຫ້າມແລ້ວເນາະ. ແລະ ມື້ອື່ນກ່ອນອ້າຍ ຄ່ຳແລ້ວ. ບໍ່ແນ່ ອ້າຍຮູ້ລະ ດຽວນີ້ອັນພໍ່ບ້ານໂທມາບອກອ້າຍແລ້ວ ເຂົາເອົາວິງ ເອົາຄຸ ເຂົາໄປຊ່ອນຢູ່ບ້ານເກົ່າເຮົາພຸ້ນນະ ໄປນອນພຸ້ນແຫຼະຫັ້ນນະ ດຽວນີ້ນະ. ແລ້ວມື້ອື່ນອ້າຍຊິຂີ່ລົດຈັກໄປນຳເຂົາເດີ. ໂດຍ. ບໍ່ເປັນຫຍັງ ພວກນ້ອງຢູ່ພີ້ຖ້າອ້າຍເດີ. ໂອ້ ພີ່ນ້ອງບໍ່ມາແທ້ ດີແຕ່ພໍ່ບ້ານເບິ່ງ ໂທບອກຫາ ໂທຖາມເບິ່ງພໍ່ບ້ານຕື່ມກ່ອນ. ຄັນເນາະ ຄວາມມັນໃຫຍ່ເນາະ. ແມ່ນແທ້ລະບໍ່ບັດນີ້? ໄປ ຢູ່ເນາະ ເນາະ. ມີສອງອັນເລີຍເນາະ. ແມ່ນແຫຼະ. ໂອເຄ AC ເບິ່ງ AC AC ເບິ່ງໃສ່ແນວນີ້ ໃສ່ເຂົ້າ. ອັນນັ້ນໄປປະຢູ່ເທິງພຸ້ນ ອັນນີ້ສຽບໄວ້ແນວນີ້. ມື້ໜ້າເຮົາບ້ານນະ. ຄົນທີ່ສຸກເຂົ້າປານນັ້ນ ຈະຄ່ອຍມາປັດເອົາເນາະ. ໂອ້ ໄດ້ທອດບໍ່ນ້ອງ? ນະ ກໍບໍ່ຮູ້ກໍເນາະ ກໍຄືແກັດຊື່ໆກໍເນາະ. ນາງຈອມຫັ້ນແຫຼະພີ່ນ້ອງເອີຍ ເປັນຜູ້ຊວນໝູ່ໄປນະພີ່ນ້ອງ. ສ່ວນນາງເຕົ້າໄທກໍໝູ່ພາໄປທາງໃດກໍໄປແນວນັ້ນລະພີ່ນ້ອງເອີຍ. ອາຍົງກັບຈອມໃຈບວກກັນພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງເບົານ້ຳກັນເບິດສູ່ຄົນພີ່ນ້ອງເອີຍ. ຫຼັງຈາກຄລິບ EP ທີ່ແລ້ວພີ່ນ້ອງເນາະ ທີ່ເຮົາມາປ່ຽນພີ່ນ້ອງ ໂຕນັ້ນມັນໃຊ້ການບໍ່ໄດ້ເນາະ ກໍເລີຍມາປ່ຽນ ແລະໄດ້ມາເພີ່ມເງິນໃຫ້ເພິ່ນພີ່ນ້ອງເນາະ. ເພີ່ມເງິນຕື່ມ ອັນໃດກໍໄດ້ເອົາແລ້ວພີ່ນ້ອງເອີຍ. ຕອນນີ້ເຮົາກໍມາເຊັກເຄື່ອງ ນີ້ເອົານ້ຳມັນໃສ່ ອັນນີ້ນ້ຳມັນເຄື່ອງ ປ່ຽນໂຕໃໝ່ເລີຍເນາະ ເພາະໂຕເກົ່າມັນໃຊ້ບໍ່ໄດ້ວ່າຊັ້ນເພິ່ນວ່າ. ແລ້ວເພິ່ນ ບັດນີ້ເຮົາຊິໃຫ້ເພິ່ນລອງດູດນ້ຳເບິ່ງເລີຍ ຈົນໃຫ້ມັນສຳເລັດຢູ່ພີ້ເລີຍ ທຸກຢ່າງຫັ້ນແຫຼະ ໃຫ້ມັນສຳເລັດເລີຍ ເຮົາຈຶ່ງ ເພື່ອບໍ່ໃຫ້ຂໍ້ຜິດພາດນະ. ມັນຈຶ່ງຕິດໄດ້ຢູ່ ແບບມື້ເຊົ້າເຮົາໄປພຸ້ນມັນບໍ່ໄດ້ຫັ້ນນະ. ຈັ່ງຊັ້ນລະພີ່ນ້ອງເນາະ ປ່ຽນໜ່ວຍໃໝ່ ໜ່ວຍໃຫຍ່ກວ່າເກົ່າພີ່ນ້ອງ ແຕ່ວ່າໄດ້ເພີ່ມເງິນເນາະ. ຈັ່ງຊັ້ນລະພີ່ນ້ອງ. ໃຫຍ່ກວ່າເກົ່າບາດນີ້ ຢ່າເປັນຫຍັງເດ້ບາດນີ້. ເທົ່າໃດນີ້? ເພີ່ມຕື່ມ 500,000 ກີບ. ເຂົາເອົາໄປໃສ່ດອງສາລີແມ່ນຊ່ຳນີ້ບໍ່? ຄືວ່າໃຫຍ່ກວ່ານີ້ ໂອ້ ອັນນັ້ນນະ ອັນນັ້ນສະຕາດເອົາເດ້ ອັນນີ້ລຸ້ນດຶງເອົາ. ຊັ້ນລະພີ່ນ້ອງເນາະ ເບິ່ງຕອນຕໍ່ໄປພີ່ນ້ອງເອີຍ. ຖືວ່າປະກອບສຳເລັດແລ້ວພີ່ນ້ອງເອີຍ ຖືວ່າລອງແລ້ວ ເອົາໄດ້ມາທົດລອງແລ້ວ ກໍຖືວ່າໃຊ້ໄດ້ແລ້ວບັດນີ້ ກໍຖືວ່າເພີ່ມຕື່ມ 500,000 ກີບເນາະ. ໂອ້ ພີ່ນ້ອງເອີຍ ໄດ້ໂຕໃຫຍ່ກວ່າເກົ່າ. ເອົາ ກໍຂໍໃຫ້ດີເດີບັດນີ້ເນາະ. ອັນນີ້ໂຕນ້ອຍເນາະ ອັນນີ້ໂຕໃຫຍ່ເດີພີ່ນ້ອງ ຫ້າມຊອງພຸ້ນນະພີ່ນ້ອງເອີຍ. ເປັນ 600,000 ຄ່າເບິ່ງ ເປັນ 600,000 ພີ່ນ້ອງເອີຍ ຄ່າປັກສຽບ 600,000. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 600,000. ໂອເຄ. ໄດ້ແລ້ວເດີ ອ້າຍເດີ ຂອບໃຈເດີ. ເອົາລະ ໂດຍ ໄປ ບາດນີ້ກັບກັນ. ໂອ້ຍ ພີ່ນ້ອງເອີຍ ຂໍໃຫ້ຄຳຄູນເດີ ບາດນີ້ເດີ ຄຳຄູນເດ້. ໂອ້ ບໍ່ລ່ອນໄປບໍ່ລ່ອນມາເດ້ ບວກນ້ຳມັນຕື່ມ 500,000 ອີກ ພີ່ນ້ອງເອີຍ ເປັນຢູ່ລ້ານປາຍຄືເກົ່າ ພີ່ນ້ອງເອີຍເນາະ ໃນການເດີນທາງຄັ້ງນີ້ນະ. ເພາະວ່າເສັ້ນທາງໄກເດ້ພີ່ນ້ອງ ຕ້ອງເຕີມເທື່ອລະ 500,000 ພຸ້ນເດ້ພີ່ນ້ອງເອີຍ. ເພາະມື້ເຊົ້ານີ້ເຕີມ 6,000 ບາດເນາະ ມັນຖືກ 600,000 ປາຍ ກໍເລີຍຍັງເຫຼືອຫຼາຍເດ້ ກໍເລີຍເຕີມຢູ່ 500,000 ນະພີ່ນ້ອງເນາະ. ນີ້ ລົດກໍເກົ່າຫຼາຍຮະ. ໂອ້ຍ ຈັ່ງໃດອ້າຍບຸນມີ? ອ້າຍບຸນມີມາແລ້ວ ຄຳຄູນເດີມື້ນີ້ເດີ ໃຫ້ມັນດີເດີມື້ນີ້ເດີ. ຄັນບໍ່ດີບັດນີ້ລະແມ່ນເປັນນຳຜີ ຜີຢູ່ອັນເຝົ້າບ້ານເຝົ້າເມືອງຕ້ອງເລືອກ ແລ້ວກໍແມ່ນບໍ່ກ້າມາສົ່ງເພິ່ນໃດ. ຖືວ່າເຊັກເບິດແລ້ວພີ່ນ້ອງເອີຍ. ມື້ເຊົ້ານີ້ຮູ້ວ່າບໍ່ໄດ້ເຊັກພີ່ນ້ອງເນາະ. ແຕ່ດຽວນີ້ພີ່ນ້ອງ ແທ້ຈິງນີ້ບ່າວບຸນນຳຕົວະເດ້. ບ່າວບຸນນຳວ່າເຮົາຮູ້ແລ້ວນະ ຈີນມັນຕ້ອງຍາກນະພີ່ນ້ອງເອີຍ. ແທ້ຈິງບ່າວບຸນນຳກະດັ່ງທີ່ຄລິບບ່າວອັນບຸນນຳໄດ້ລົງເນາະ ໄດ້ຕິດແທ້ພີ່ນ້ອງ ຕິດແລ້ວກະສຽບ ສຽບແລ້ວເອົາໄດມາໃສ່ແລ້ວມັນກະດັບເລີຍພີ່ນ້ອງ ແລ້ວກະຕິດບໍ່ໄດ້ຫັ້ນນະ ຕິດແນວໃດກໍບໍ່ໄດ້. ສະນັ້ນແຫຼະ ແລ້ວກໍບ່າວບຸນນຳກໍເລີຍມາ ໄປກໍຕິດບໍ່ໄດ້ເລີຍນະ ວ່າຈັ່ງຊີ້ເລີຍພີ່ນ້ອງວ່າ. ແລ້ວເຮົາກໍບໍ່ໄດ້ແກະອີ່ຫຍັງຕ່າງ ມັນກໍມາເບິ່ງເດ້ພີ່ນ້ອງເອີຍ ເບິ່ງໄປເບິ່ງມາກໍ ໂອ້ ບໍ່ໄດ້ເຮັດຫຍັງແທ້ເນາະ. ແລ້ວມັນກໍຈະເປັນວ່າ ເອົາ ຊັ້ນເຈົ້າເອົາໂຕໃໝ່ເລີຍຊະ ແລ້ວເພີ່ມເງິນໃຫ້ຂ້ອຍເອົາຕື່ມ 500,000 ເນາະ. ກໍໄດ້ເພີ່ມຕື່ມ 500,000 ພີ່ນ້ອງເອີຍ ກໍບໍ່ເປັນຫຍັງພີ່ນ້ອງ ໄດ້ໂຕໃໝ່. ຂໍໃຫ້ດີເດ້ບັດນີ້ນະເນາະ ຂໍໃຫ້ປອດໄພກັນບັດນີ້ ຂໍໃຫ້ໄດ້ນຳໃຊ້ກັນຕະຫຼອດໄປ ສາທຸ ສາທຸ ສາທຸ. ບໍ່ລ່ອນໄປບໍ່ລ່ອນມາລະ ຫົວຈົນໂປກມາລະ ຂຶ້ນນຳນ້ຳນຳໃນນີ້ ດູຕົ້ນຊາດພີ່ນ້ອງ ຊາດຜູ້ທີ່ອັນນັ້ນ. ດຽວນີ້ຂ່າວກໍສະແມ່ນພໍ່ຫວານໂທມາພີ່ນ້ອງ ນ້ອງເຕົ້າ ນ້ອງຍົງ ພາກັນໄປບ້ານເກົ່າພີ່ນ້ອງເອີຍ. ຈອມນຳພາໄປສາມຄົນເດ້ພີ່ນ້ອງ ຈອມຈັບວິງ ຍົງຫັ້ນຈັບອັນຄຸ ຈັບຄ້ອງພີ່ນ້ອງເອີຍ. ໄປຮອດພຸ້ນແຫຼະ ບໍ່ຮູ້ຊິມາຫຼືບໍ່ມາມື້ແລງນີ້. ປ້າ ພີ່ນ້ອງ ໄກ່ເຂົ້າ ໄກ່ອອກ ໄກ່ອອກ ເຂົາຮູ້ ຄືວ່ານີ້ເຂົາຮູ້ເສັ້ນທາງເນາະ ແຕ່ວ່າເອົາແຕ່ຄວາມຈິງແຫຼະພີ່ນ້ອງເອີຍ. ເຂົາມາກໍມາ ບໍ່ມາແລ້ວກໍຢ່າແຫຼະພີ່ນ້ອງ ກໍຈຳເປັນເອົາແຕ່ຄົນທີ່ຢູ່ເຮົາໄດ້ພີ່ນ້ອງ. ຫ້າມມັນຫ້າມບໍ່ໄດ້ເດ້ພີ່ນ້ອງເອີຍ. ເຮົາຈະລ່ອນນັ່ງເຝົ້າຄືກັບເອົາໄກ່ງວມ ອັນຊຸມໄກ່ຫັ້ນກໍບໍ່ໄດ້ແລ້ວພີ່ນ້ອງເອີຍ. ອັນນີ້ເຮົາກໍຫຼາຍວຽກແລ້ວພີ່ນ້ອງ ໂອ້ ໜ້າເປັນຫ່ວງພີ່ນ້ອງເອີຍເນາະ. ລໍລຸ້ນເບິ່ງມື້ແລງວ່າເພິ່ນ ລູກໆເພິ່ນຊິມາບໍ່ເນາະ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ. ຖືວ່າທ່ານຜູ້ຊົມເນາະ ແລະແລ້ວເຮົາກໍມາຮອດໝູ່ບ້ານເຜົ່າຕອງເຫຼືອງຫັ້ນແຫຼະພີ່ນ້ອງ. ແຕ່ເບິ່ງການເຄື່ອນໄຫວຂອງເດັກນ້ອຍກໍຖືວ່າບໍ່ມີໃຜມາເທື່ອພີ່ນ້ອງເອີຍ. ປາດໂທ້ພີ່ນ້ອງ ຖ້າວ່າບໍ່ມານີ້ສະແດງວ່າເຂົາເຈົ້ານອນບ້ານເກົ່າ ເພາະວ່າມື້ແລງນີ້ເນາະ ທາງພໍ່ຫວານເພິ່ນໄດ້ໂທບອກວ່າເຫັນເຂົາເຈົ້າກາຍໄປພຸ້ນແຫຼະ ພາກັນຊ່ອນຢູ່ຫ້ວຍ ຢູ່ເຮືອນກໍ ຫ້ວຍກອງເຮືອນສາວຫຼີນະພີ່ນ້ອງເອີຍເນາະ. ເບິ່ງຕົວຈິງພີ່ນ້ອງເອີຍ ໄປຖາມເບິ່ງຕົວຈິງກັນເນາະ. ໄປ ເປັນແນວໃດກັນແທ້? ສະບາຍດີນ້ອງ. ໂອ້ຍ ບໍ່ມັກນຸ່ງເສື້ອເດ້ ຖ່າຍຄລິບບໍ່ໄດ້ກໍ. ເອົາອີຕິກໄປໃສ? ຕິກໄປໃສ? ຕິກເດ້ ອີຕິກ ອີຕິກເດ້ ຕົ້ມປາດຸກ. ຈຸເດັກນ້ອຍບໍ່ມາເທື່ອ? ຕິກໄປບ້ານພຸ້ນ ຕິກໄປບ້ານ. ຕິກໄປບ້ານພີ່ນ້ອງເອີຍ. ເດັກນ້ອຍສອງຄົນບໍ່ເຫັນມາ ບໍ່ເຫັນມາເທື່ອ. ປາດໂທ້ ກັບອີເຕົ້າ ກັບອີຊົງ ກັບອີຈອມ ບໍ່ເຫັນມາ ບໍ່ເຫັນມາເທື່ອ. ໄປໃສເນາະ? ໄປ ໄປປ່າພຸ້ນເນີ. ເຂົາໄປ ເຂົາ ຈົນຄ່ຳຈົນແລງບໍ່ເຫັນມາ ບໍ່ເຫັນມາປານນີ້ເນາະ. ປ້າ ພີ່ນ້ອງເອີຍເນາະ ດີແຕ່ພໍ່ຫວານໂທບອກ ຊັ້ນນີ້ບໍ່ຮູ້ເລື່ອງຮູ້ທາງ. ນີ້ພີ່ນ້ອງເອີຍ ຫູ ຄິວຢາກກຸບເລີຍພີ່ນ້ອງ. ນ້ອງເຂີຍ ເຮົາແບກນັ້ນມາຕໍ່ໄຟເບິ່ງດູ ນ້ຳຍັງມີໃຊ້ຢູ່ເນີ. ເຮຍ ຈຸເດັກນ້ອຍບໍ່ມາເທື່ອເນີ? ບໍ່ມາອ້າຍ. ອ້າຍຮູ້ບ່ອນລະເຂົ້າໄປແລ້ວເດີ. ອ້າຍຮູ້ບ່ອນເຂົ້າໄປແລ້ວ. ມື້ອື່ນອ້າຍຊິນຳ ອ້າຍຊິໄປນຳເບິ່ງເຂົາເຈົ້າ. ອ້າຍຈະເອົາລົດຈັກ ລົດຈັກຍັງໃຊ້ໄດ້ປົກກະຕິເນາະ. ໂດຍໆ. ຕີນບໍ່ແຫ້ວຕິ? ບໍ່ແຫ້ວ. ໂອເຄ ເບິ່ງອັນ ໂອ້ ໄດ້ຫ້າມກັນເດ້ເນາະ ມັນຈັກໃຫຍ່. ເຂົ້າໄປໃກ້ບໍ່ອ້າຍ? ໂອ້ ໃກ້ເດ້ ໃກ້. ອ້າຍຊິໄປຜູ້ດຽວ ນ້ອງເບິ່ງວຽກພີ້. ໂດຍ. ໄປເບິ່ງເຂົາເຈົ້າ. ໂອ້ ຕາຍ ພີ່ນ້ອງເອີຍ ລີ ໂອ້ ລູກບໍ່ມາເທື່ອ? ບໍ່ມາອ້າຍ ນ້ອງ ແຕ່ເຊົ້ານີ້ນ້ອງໄປຊອກພຸ້ນ. ກັບມາບໍ່ເຫັນ ນ້ອງໄປນີ້ ນ້ອງຍ່າງໄປທາງເກົ່າຫັ້ນ ໄປອອກພຸ້ນ ແລ້ວນ້ອງຍ່າງມາບໍ່ເຫັນ ໄປຊິໂດຮູ້ອ້າຍຈັກ. ບໍ່ຊ່າງຊິຫ້າມແລ້ວເນາະ. ແລະ ມື້ອື່ນກ່ອນອ້າຍ ຄ່ຳແລ້ວ. ບໍ່ແນ່ ອ້າຍຮູ້ລະ ດຽວນີ້ອັນພໍ່ບ້ານໂທມາບອກອ້າຍແລ້ວ ເຂົາເອົາວິງ ເອົາຄຸ ເຂົາໄປຊ່ອນຢູ່ບ້ານເກົ່າເຮົາພຸ້ນນະ ໄປນອນພຸ້ນແຫຼະຫັ້ນນະ ດຽວນີ້ນະ. ແລ້ວມື້ອື່ນອ້າຍຊິຂີ່ລົດຈັກໄປນຳເຂົາເດີ. ໂດຍ. ບໍ່ເປັນຫຍັງ ພວກນ້ອງຢູ່ພີ້ຖ້າອ້າຍເດີ. ໂອ້ ພີ່ນ້ອງບໍ່ມາແທ້ ດີແຕ່ພໍ່ບ້ານເບິ່ງ ໂທບອກຫາ ໂທຖາມເບິ່ງພໍ່ບ້ານຕື່ມກ່ອນ ຄັນຢູ່ຫັ້ນລະບອກໃຫ້ເຂົານອນຫັ້ນ ບອກເຂົາໄປໃສ່ ຖາມພໍ່ບ້ານກ່ອນ. ໂອ້ ຂີ້ເລາະເກັ່ງເນາະ. ເຂົາເລາະເກັ່ງ ເຮົາໄປເຂົ້າໂຮງຮຽນກໍເລາະຊະນີກ່ອນນ້ອງ. ນ້ຳໃສ່ຍັງມີຢູ່ຕິ ເປີດໄດ້ບໍ່? ໂອເຄ. ຕັດອອກຖິ້ມ ແຕ່ເຊົ້ານີ້ນ້ອງເປີດ ຕັດອອກ ຕັດອອກ. ລອງໂທ ອາໂລ ໂດຍ ມາຢາດາເມີ ລະກຸຍເນາະ ເນາະ ກໍແຍະກາຍລະບໍ່? ເນາະ ຢາດາເມີ. ເນາະ ເຄື່ອນມົກໜຶ່ງ. ເນາະ ເຄື່ອນໜຶ່ງແລ້ວ. ເນາະ ຊິຊີດາເຂັນມັງນີ້ ຫຼືວ່າຊີດາໜຶ່ງໂຫ? ເນາະ ກັດ ຕອນມາກຸຍ ຕອນເນາະ ປຣອງນີ້ເນາະ ມັນດາເຄື່ອນເທື່ອເດ້. ເຂົານອນ ເພິ່ນວ່າຊັ້ນ ເຂົານອນຢູ່ພຸ້ນ. ນອນຢູ່ພຸ້ນແລ້ວກໍແມ່ນອັນນັ້ນ ນອນຢູ່ພຸ້ນແລ້ວ ວ່າມື້ອື່ນຈຶ່ງຊິມາວ່າຊັ້ນ. ດຽວເຂົາຈະມາເອງ. ເອີຍ ເຂົາບໍ່ມາດອກ ເບິ່ງ ອາດຈະໄປມອຍເບິ່ງວ່າເຂົາຊິກິນຫຍັງຫັ້ນນະ ອາດຊິເປຂອງກິນລະກຽມໄປ ໄປແລ້ວຈະໄປມອຍເບິ່ງຈົນເຂົາໝົດແຮງນະ ເຂົາຊິເຮັດຫຍັງກິນ ແລ້ວຈະເປັນຈັ່ງໃດ ແລ້ວຄັນມີແຕ່ຢ້ານເຂົາໄປຈວບຢູ່ນັ້ນ ແລ້ວກໍໃຫ້ເຂົາຊວນເຂົາເມືອ ລອງເບິ່ງກ່ອນ ວ່າແມ່ຄິດຮອດຊີ້ເນາະ. ໂດຍ. ວ່າແມ່ພໍ່ຄິດຮອດ. ໂອ້ ພີ່ນ້ອງເອີຍ ປາດໂທ້ ໂທ້ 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 ພໍ່ເຖົ້າຈັນຢູ່ນີ້ຕິ ກິນເຂົ້າໝົດແລ້ວບໍ່? ກິນເຂົ້າໝົດແລ້ວ. ໄປ ເຮົາຄົນອັນຈັກອັນນັ້ນລົງມາແລ້ວ ເຮົາທົດລອງເບິ່ງບັດນີ້ ຈັກໃຫຍ່ຕື່ມແລ້ວເດ້ນ້ອງ. ຊື້ເທົ່າໃດ? ມື້ເຊົ້ານີ້ 6000 ເນາະ. 6000. ແລ້ວດຽວນີ້ມາບວກຕື່ມ 500,000 ນ້ອງ ຖືກຢູ່ 4 ລ້ານປາຍແລ້ວນີ້ ລົງທຶນນີ້ນະ ຄັນບໍ່ໄດ້ນີ້ກໍບໍ່ຊ່າງຊິວ່າແລ້ວນ້ອງເອີຍ. ໂອ້ ພາກັນນອນປ່າພີ່ນ້ອງ ພໍ່ບ້ານຊວນມາກໍບໍ່ມາ ວ່າຊິພາກັນຂຶ້ນ ວ່າຊິພາກັນໄປນອນຢູ່ອັນໃສລະ ດຽວມື້ອື່ນບ່າວບຸນນຳຈະໄປນຳ ເປັນຫ່ວງເນາະ. ອັນນີ້ກໍແມ່ນເຄື່ອງອັນນັ້ນພີ່ນ້ອງເອີຍ ໂທ້ ເບິ່ງ ໄດ້ຫຼາຍອັນເດ້. ໂອ້ ນີ້ໆໆໆ ຢູ່ນີ້ ເຮົາຂົນອອກ ຍົກອອກຕົວນີ້ເລີຍ. ອັນນີ້ມັນແກັດ ບໍ່ຖ້າອອກເນາະ ຫຼືວ່າແກັດນີ້ເອົາອອກໄປເລີຍເນາະ ເອົາໄປໄວ້ພຸ້ນເລີຍ ກໍໄວ້ ໂອ້ຍ ອອກເລີຍ ອອກໄດ້ບໍ່? ເຈົ້າໃຫ້ ໄອ້ຊື້ໂອນີ້ນະ ລ້ານກີບພຸ້ນນະ ແກັດລະ 200,000 ຫ້າແກັດ. ໂອ້. ເອົາໄວ້ຕໍ່ເຜິ້ງພີ່ນ້ອງເອີຍ ລ້ຽງເຜິ້ງ ເອົາໄປໄວ້ຢູ່ເຂດເທິງພຸ້ນລະເດີ ຢູ່ອັນນັ້ນແຫຼະ. ພີ່ນ້ອງເອີຍ ບ່າວບຸນນຳຈະຂໍອະນຸຍາດຂົນເຄື່ອງມື້ໜຶ່ງກ່ອນເນາະ. ອັນນີ້ເປັນບານປະຕູພີ່ນ້ອງເອີຍເນາະ ຖືວ່າບໍ່ພໍພີ່ນ້ອງເອີຍ. ນີ້ບານປະຕູນີ້ວົງກົບ ເພາະວ່າເຮັດເຮືອນຢູ່ເທິງພຸ້ນແຫຼະພີ່ນ້ອງ ຄິດວ່າຊິເຮັດໂຮງຮຽນ ເອົາໄປມາແລ້ວກໍໄປກ່ອນນີ້ແຫຼະ. ເປັນວັດຖຸປັດໄຈທີ່ຍາແມ່ເຈວອນເຮົາເປັນຄົນຊ່ວຍເຫຼືອ 500 ຫຼຽນພີ່ນ້ອງເນາະ. ຈັ່ງຊີ້ແຫຼະພີ່ນ້ອງ ນີ້ ອັນນີ້ກໍເປັນບານຂອງແທ້ເດ້ພີ່ນ້ອງເອີຍ ພຸ້ນເນາະ ບານໜຶ່ງກໍ 2000 ບາດພຸ້ນເນາະພີ່ນ້ອງເອີຍເນາະ. ແລ້ວກໍວົງອີ່ຫຍັງຕ່າງ ມື້ນີ້ຖືວ່າຊື້ນີ້ຖືກຢູ່ 4000 ພີ່ນ້ອງເອີຍເນາະ ຖືກຢູ່ 4000 ບາດ ສະເພາະມື້ນີ້ ຊື້ເຄື່ອງມື້ນີ້ ເຟີນີເຈີມື້ນີ້ ພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າກຳລັງຂົນອັນນີ້ມາເນາະ ເນາະ ຄວາມມັນໃຫຍ່ເນາະ ແມ່ນແທ້ລະບໍ່ບັດນີ້ ໄປ ຢູ່ເນາະ ເອີຍເນາະ. ເຊີ ເຮົາຊິປາດບໍ່ເສຍຕິ ຍ່ອງນີ້ເລີຍເນາະ. ເອົາລົງ ເຊີ ບໍ່ແຮະ ຍົກອອກຈາກນີ້ກ່ອນ ອອກຈາກແກ່ນນີ້ເລີຍ ໂດຍ. ອັນນີ້ກໍບໍ່ໄດ້ເອົານ້ຳອອກມາ. ຍົກໄດ້ບໍ່? ໄປພຸ້ນ ນ້ອງ ນ້ອງໄປພຸ້ນ. ເອົາ ຢ່າມາໂປະເດີ ແຕ່ລະມືເດີ. ດຶງນີ້ ດຶງທາງໃດ? ດຶງທາງນີ້ ຖືກລະ ຖືກທາງລະ. ມີສອງອັນເລີຍເນາະ. ນັ້ນແຫຼະ ໂອເຄ AC ເບິ່ງ AC AC ເບິ່ງສາຍນັ້ນຢູ່ໃສ? ສາຍເຂົ້າ. ອັນນັ້ນໄປປະຢູ່ເທິງພຸ້ນ ອັນນີ້ສຽບໄວ້ແນວນີ້. ນີ້ມັນອອນ ມັນປິດ ອອບ ອັນນີ້ ອັນນີ້ເອົາໄປໄວ້ເທິງພຸ້ນເລີຍ ບໍ່ໃຫ້ມັນຖືກຂີ້ດິນ. ແລ້ວບັດນີ້ໃສ່ອັນສາຍໄຟຕົວໜຶ່ງ ຕໍ່ມານີ້ ມັນມີປັກສຽບກໍຢູ່ປາຍມັນນະ. ເສຍ ນ້ອງບໍ່ເອົາຕົວມີປັກສຽບມາ ຕົວປັກສຽບນ້ອງເອົາໄວ້ພຸ້ນເດີ. ຫຼືໃສ່ນັ້ນແຫຼະໄດ້ບໍ່? ຫຶ? ນ້ອງຕັດອອກຫຼືວ່າມັນສະແດງ? ເຢ້ ນ້ອງລະບໍ່ເບິ່ງຝັ່ງນັ້ນ. ໂອ້ ຕົວປັກສຽບ ໄປຫັນອອກ ເອົາອັນນັ້ນ. ມັນຍາກກໍ ປະກອບຍາກກໍ. ດຶງມາໄດ້ບໍ່? ກໍໄດ້. ໂອ້ຍ ບໍ່ໄດ້ຫຼອກ ມັນຄາ. ມີແຕ່ເຈົ້າອີເດ ດຶງອັນນີ້ໄປໄວ້ຫາງຮຸ່ນ ແລ້ວກໍເອົາຫາງຮຸ່ນລົບມາ. ເບິ່ງມື້ອື່ນກ່ອນຄ່ອຍເຮັດບໍ? ມື້ນີ້ນ້ຳໃສ່ແລ້ວຕິ? ຄັນມີກໍມື້ອື່ນຈັ່ງ ມື້ອື່ນລະປ່ຽນ ແນວນີ້ ແນວນີ້ ອາດຈະບອກນ້ອງ ອັນນີ້ຈະບໍ່ໄດ້ເລັ່ງບໍ່ໄດ້ຫຍັງເນາະ ມີແຕ່ວ່າເປີດຕົວນີ້. ມື້ອື່ນອາດຊິເຮັດນຳດອກ ກ່ອນອາດຊິໄປກໍໄດ້ ບໍ່ອາດຊິເຮັດນຳດອກ. ແລ້ວເຮົາເອົາມີຫຍັງມາປົກເອົານີ້ເອົາ ເບິ່ງ ເນາະ ຈັ່ງຊີ້ລະຖອດອອກກ່ອນ. ຢ່າ ຫຼືວ່າບໍ່ຖອດກໍໄດ້ແຫຼະ ຖອດໄປຖອດມາມັນກໍຊິຍາກ ເຮົາຫ້ຳໄວ້ໃນນີ້ແຫຼະເລີຍເນາະ. ໂດຍ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ເຮົາກໍໄດ້ຄົນເຝົ້າຢູ່ນີ້ດອກ. ເຮົາກໍເຝົ້ານີ້ເນາະ ເຮົາກໍນອນເຝົ້າຢູ່ນີ້. ຄັນຄົນຊິລັກໄວ້ຊະ ເຂົາກໍລັກແລ້ວພີ່ນ້ອງເອີຍ. ອັນນີ້ປົກໄວ້ເອົາ ປົກ ສົມມຸດງ່ວມໄດ້ບໍ່ເນາະ? ມາເອົາຊະ ມາປົກ ຫຼືວ່າເຮົາມີຜ້າບັດນະ ໃສ່ຜ້າບັດເຮົານະ. ຜ້າປະປູນພຸ້ນນະ ຜ້າບັດນະ. ພວກນີ້ສຸຂາປານນັ້ນ ຈະຄ່ອຍມາປັດເອົາເນາະ. ໂອ້ ໄດ້ຖອດບໍ່ນ້ອງ? ນະ ກໍບໍ່ຮູ້ກໍເນາະ ກໍຄືແກັດຊື່ໆກໍເນາະ. ໄດ້ລະ ມື້ອື່ນກ່ອນ ແລ້ວມື້ອື່ນນ້ອງປິ່ນຕົວນັ້ນມາເດີ ປິ່ນສາຍຕົວນັ້ນມາ ແລ້ວເອົາຕົວນີ້ໄປຕໍ່ໄດ ແລ້ວກໍເປີດກໍສຽບນີ້ເລີຍ. ນ້ອງກິນເຂົ້າແລ້ວ? ກິນແລ້ວ. ເຮັດຫຍັງກິນ? ກິນອັນ ຂົ້ວເຫັດນະ. ໂອ້ ຂົ້ວອັນເອີນົກ ຂົ້ວປະ. ໂດຍ. ມີອັນພາກັນຢາຍກິນເລີຍເດີ ຜູ້ໃດຢາກກິນກິນ ແຕ່ວ່າຮັກສາຄວາມສະອາດ ຄືເຈ້ຍເນາະ ຕ້ອງເອົາຖິ້ມໄວ້ເປົ່າໄວ້ຢ່າງດີໆ. ມີເວລາເອົາໄປຈູດຂີ້ເຫຍື້ອໄດ້ເດີ ຂີ້ເຫຍື້ອຢູ່ທາງຫຼັງນະ ກອງໃຫຍ່ນະ ຈູດໄດ້. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ. ມື້ອື່ນທົດລອງໄຟຫຍັງຕ່າງ ກະວ່າປົກກະຕິແລ້ວກະຊິໄດ້ໄປນຳເບິ່ງຈຸລູກໆ ຊວນເພິ່ນກັບມາເນາະ ຄັນເພິ່ນບໍ່ກັບມາກະຈຳເປັນພີ່ນ້ອງເອີຍ. ກະມີແຕ່ແນວນັ້ນແຫຼະ ເຮົາກະເຮັດສຸດທີ່ແລ້ວ ຄວາມເປັນຫ່ວງເປັນໃຍເນາະ ແຕ່ຄັນເພິ່ນບໍ່ກັບມາກະເອົາແຕ່ໂຊກຊະຕາວ່າເພິ່ນເລືອກເອົາເອງພີ່ນ້ອງເອີຍ. ຕອນນີ້ພໍ່ຫວານເພິ່ນຊວນມາກໍບໍ່ມາພີ່ນ້ອງ ພາກັນ ໜ້າຈະນອນຢູ່ບ້ານເກົ່າພີ່ນ້ອງ ມື້ນີ້ນະ. ໂອ້ຍ ຈະພາກັນກິນຫຍັງເນາະ ພີ່ນ້ອງເອີຍ ຈັ່ງຊີ້ແຫຼະ. ນາງຈອມຫັ້ນແຫຼະ ພີ່ນ້ອງເອີຍ ເປັນຜູ້ຊວນໝູ່ໄປນະ ພີ່ນ້ອງ. ສ່ວນນາງເຕົ້າໄທກໍໝູ່ພາໄປທາງໃດກໍໄປແນວນັ້ນລະ ພີ່ນ້ອງເອີຍ. ອ້າຍຍົງກັບຈອມໃຈບວກກັນ ພີ່ນ້ອງເອີຍ. ເອົາ ຈັ່ງຊັ້ນລະ ພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.